ເອື້ອຍບຸນລາວໄດ້ 10,000 ກໍ 20 ເປີເຊັນ. ໂດຍ. ບ່າວແສນນີ້ ຄັນລາວໄດ້ 20,000 ນີ້ ລາວກໍໄດ້ 40 ເປີເຊັນເດ້. ແມ່ນ ໆ ມັນລວມກັນແລ້ວເປັນ 100 ບາດນີ້ ແບບວ່ານີ້ລະ ເປັນລະບົບແບບຮັກແພງກັນ ບໍ່ວຽງໄຊ. ໂດຍ. ຢ່າລືມ ແບບວ່າຄັນມື້ຊື້ທີ່ດິນນີ້ ເຮົາຕ້ອງນັດບ່າວຈ້ອຍພ້ອມໃດ໋. ເບິດຄູ່ຄົນຫັ້ນແຫຼະ. ນັດບໍ່ບ່າວຈ້ອຍນີ້? ໂອ້ຍ ບໍ່ນັດບ່າວຈ້ອຍຊິເປັນໄປໄດ້ເນາະ. ຊົ່ວລະ ກັນເບິດຄູ່ຄົນຫັ້ນແຫຼະ. ໂອ້ ເພື່ອນກໍຫຼາຍອີກເດ້ພີ່ນ້ອງ. ຕ້ອງນັດກັນຈັກເທື່ອຈັ່ງມາ. ແມ່ນ. ໄວ້ໃຫ້ງົວ ເຮົາກໍຊ່ວຍໆແດ່ຈັກໜ້ອຍເນາະ. ໂອ້ ລະດັບຊ່ຳນີ້ແຫຼະ ເວົ້າງ່າຍໆຊະ. ລະດັບທ່ຽງ. ແມ່ນ. ຂຶ້ນໄປ. ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ໝົດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ມື້ນີ້ຢູ່ກັບບ່າວໂອລິຄືເກົ່າ. ມື້ນີ້ພີ່ນ້ອງເນາະ ບ່າວໂອລິກະໄດ້ຮັບພາລະກິດຊື້ເສື້ອຊື້ນັ້ນມາໃຫ້ນ້ອງນ້ອຍ ນ້ອງນ້ອຍອັນລູກຂອງທ້າວຄຳຫຼ້າເນາະ. ກະເສັດພາລະກິດແລ້ວພີ່ນ້ອງ ເຫຼືອແຕ່ເກີບຫັ້ນແຫຼະ ເຫຼືອແຕ່ເກີບໃຫ້ນ້ອງເພິ່ນ. ບ່າວໂອລິນະ ເຫຼືອແຕ່ເກີບ ບໍ່ໄດ້ຊື້ໃຫ້ນ້ອງເພິ່ນ ມັນບໍ່ມີບ່ອນຊື້ແຫຼະ ເຮົາບໍ່ໄດ້ເຂົ້າຕະຫຼາດໃຫຍ່ເນາະ. ແລ້ວໄວ້ມື້ໜ້າພຸ້ນລະພີ່ນ້ອງ ຊິແວ່ຫາຊື້ມາໃຫ້ນ້ອງນ້ອຍເພິ່ນ. ໄປເບິ່ງຂະໜາດກໍຄືຍັງນ້ອຍໆໜຶ່ງດອກ ລູກເພິ່ນຫັ້ນນະເນາະ. ມື້ນີ້ບ່າວໂອລິກໍມີຂ່າວດີອີກຂ່າວໜຶ່ງພີ່ນ້ອງເນາະ ກໍຄືມີເອື້ອຍທາງຝັ່ງໄທເນາະ ເພິ່ນໄດ້ຝາກເງິນມາໃຫ້ບ່າວໂອລິນະ ຊື້ເຄື່ອງຄົວມາໃຫ້ ຊື້ເປັນໝໍ້ແຫ້ງແຕກກະໂປະ ແບບເຕົາແບບຫຍັງນີ້ແຫຼະພີ່ນ້ອງເນາະ. ກໍຊິໄປຖາມລາວກ່ອນເດ້ວ່າສາມາດເຮັດຢູ່ເຮັດກິນເອງນະໄດ້ບໍ່ພີ່ນ້ອງເນາະ. ແລ້ວເວົ້າເລື່ອງທີ່ດິນເນາະພີ່ນ້ອງເນາະ ເວົ້າເລື່ອງທີ່ດິນນີ້ກໍຄືໜ້າຈະເປັນບ່າວວຽງໄຊ ບ່າວບອດ ບ່າວແສນ ແລະ ເອື້ອຍບຸນເນາະ ເອື້ອຍບຸນບ້ານເຮົາ ກະອັນນັ້ນພີ່ນ້ອງເນາະ ເປັນຄວາມສາມັກຄີຂອງຜູ້ຫຼັກຜູ້ໃຫຍ່ ແລະກະທີມງານນຳພີ່ນ້ອງ. ບໍ່ວ່າຊິທີມງານໃດ ເຮົາກໍຮັກແພງກັນ ໄປໃສ ແບບວ່າເວລາຊື້ດິນຊື້ດອນກໍຕ້ອງໄດ້ນັດກັນມາພ້ອມພຽງກັນ ແລ້ວກໍພາກັນຊື້ຫັ້ນນະ ມາຫຼາຍຄົນເປັນພະຍານນຳກັນ. ເງິນໂຕນີ້ເປັນເງິນສົມທົບ ບໍ່ແມ່ນເງິນເປີດສົມທົບໃດ໋ພີ່ນ້ອງ ຜູ້ໃຫຍ່ເພິ່ນນະ ເຄຍກັນເອງ ແລ້ວກໍສົມທົບມາເອງ ໂດຍທີ່ທາງຢູທູບບໍ່ທັນໄດ້ເປີດສົມທົບອີ່ຫຍັງເລີຍຫັ້ນນະ. ແຕ່ລະຄົນມີຜູ້ພໍ່ຮັກແມ່ຮັກໃຜມັນ ແລ້ວກໍເພິ່ນກໍສົມທົບມາເອງ ໂດຍທີ່ບໍ່ໄດ້ແບບວ່າປະກາດອອກວ່າສົມທົບຊື້ທີ່ດິນຊັ້ນຊີ້ນະ. ແຕ່ລະຄົນຮັບຜິດຊອບໜ້າທີ່ຂອງໃຜຂອງລາວ ກໍຄືເອົາມາໂຮມກັນ ແລ້ວກໍຈັ່ງຊື້ແບບນັ້ນດອກພີ່ນ້ອງເນາະ. ກ່ອນອື່ນກໍຂໍຂອບບຸນຂອບຄຸນທຸກທ່ານຫຼາຍໆ. ອຸ້ຍ ມົດແດງຄົບ ລົດກໍຈອດໄວ້ພຸ້ນພີ່ນ້ອງ ບັກໄກໆຍ່າງມາເນາະ ມັນທາງແຄບຫຼາຍ. ທຳອິດກໍຮອດຢູ່ດອກ ຂັບເຂົ້າມາກໍຮອດຢູ່ ແຕ່ມັນແຄບແຮງ ຈົນແວ່ນລົດຈົນຊິຕຳກັບຮົ້ວນີ້ພີ່ນ້ອງ. ໄປ ກ່ອນອື່ນກໍຂໍຂອບບຸນຂອບຄຸນທຸກທ່ານເດີ ເບິ່ງບ່າວໂອລິແດ່ພີ່ນ້ອງເນາະ ກໍໃຫ້ຍອດວິວຫຼາຍເຕີບແດ່ ໃຫ້ພໍໄດ້ຄ່າຂະໜົມລູກເຕົ້າພີ່ນ້ອງເນາະ. ຈັ່ງໃດກໍຢູ່ດີມີແຮງ ໄປ ພຸ້ນເດ້ພີ່ນ້ອງເນາະ ບ່າວໂອລິກໍຍ່າງໄກອີ່ຫຼີເດ້. ບ່າວໂອລິຊິໃຫ້ເບິ່ງ ພຸ້ນ ມາແຕ່ໂຮງຮຽນພຸ້ນ ຈອດລົດໄວ້ກັບອ້າຍຕຸສິດຢູ່ພຸ້ນ ພຸ້ນ ຍ່າງໄປພຸ້ນ ຢູ່ລົດພຸ້ນ. ໃສເນາະ ໄປໃສເດ້ ໄປໃສເດ້. ຢູ່ທາງໃດທີ່ດິນໃໝ່? ຢາກໄປເບິ່ງທີ່ດິນໃໝ່ຫັ້ນແຫຼະ ບ່າວໂອລິນະ. ໄປທາງໃດແລ້ວ? ຕົ້ນຍາງ ພໍໄດ້ພັກຮົ່ມພັກເຊົາ. ຍັງບໍ່ໄດ້ໄປເບິ່ງທີ່ດິນຈັກເທື່ອພີ່ນ້ອງເອີຍເນາະ ບ່າວໂອລິນະ ກັບທີມງານຍັງບໍ່ໄດ້ໄປເບິ່ງທີ່ດິນຈັກເທື່ອ. ໂອ້ ລົດລາວຄັກອີ່ຫຼີເວີຍພີ່ນ້ອງ ໃຫຍ່ອີ່ຫຼີ. ໃຫຍ່ໆໆ. ເອົ້າ ທີມງານບໍ່ນີ້? ສຳພາດທີມງານດີກວ່າ. ສະບາຍດີ. ເປັນໃດ ເຊົາຮົ່ມບໍ່? ຂີ້ເຂັບ ເອົ້າ ໂອ້ຍ ນີ້ລະ ນີ້ລະ ມະແລງຫະ ມະແລງມັນເຊົາ ຄ່າໆໆ ຢູ່ຕະຫຼອດ ປ່ອຍມັນເນາະ ປ່ອຍມັນເນາະ ປ່ອຍມັນ ປ່ອຍມັນຫຍັງ ນັ່ງນະແມ່ ນັ່ງນຳກັນນະແມ່. ໃຜອີກ? ນັ່ງນຳກັນ. ບໍ່ຄົບ ຄົບກໍຢ່າມັນຕິ. ແຕ່ເປັນໄດ້ໃຊ້ອັນອ້າຍຄຳຫຼ້ານະ. ເນາະ ພາສາວບຸນໄປເບິ່ງດິນ. ໂອ້ ໂດຍ ໂດຍ ໄປເບິ່ງດິນ. ຍັງໄດ້ມາບໍ່? ຈັດມາຢູ່. ແຕ່ວ່າຊ່ຳດິນກັບຊ່ຳຍ່າງມາແຕ່ລົດຈອດພຸ້ນກໍ ພຸ້ນແຫຼະໄກກວ່າ. ແມ່ນ ແມ່ນບໍ່? ດິນນະໄກກວ່າ ໄກກວ່າຍ່າງແຕ່ລົດຈອດ. ໂອ້ຍ ເມື່ອຍເດ້ ຕ້ອງເອົາລົດຈັກເນາະ. ຈັກແລ້ວມື້ໜ້າຄັນເປັນແບບ ເພາະວ່າໜ້າມາດລະ. ເປັນແນວໃດ ອັນ ຢູ່ບ່ອນດິນນັ້ນ ສັນຍານໜ້າຊິພໍກັນກັບກົກຂາມ. ແມ່ນບໍ່? ນີ້ ເປັນແນວໃດ ອັນ ຊິຖາມແບບນີ້ບັດນີ້. ແບບໃດ? ເງິນຄຳກັບແກ້ວນີ້ພໍເບິດຄັກລະບັດນີ້ເນາະ. ກໍວ່າຊັ້ນແຫຼະ ຕາມທີ່ທາງຜູ້ຫຼັກຜູ້ໃຫຍ່ ຫຼືວ່າທີມງານເຮົາປະສານກັນເນາະ. ແມ່ນ ແຕ່ວ່າພໍແລ້ວ ຫາກແຕ່ວ່າໂຕອັນ ຄ່າທຳນຽມບໍ່? ຄ່າທຳນຽມນີ້ ລາວຂໍມື້ເຊົ້ານີ້ ລາວວ່າຂໍເອົາຄົນເຄິ່ງ. ກໍແນວມັນ ທາງອັນ ເພາະວ່າລາວບໍ່ຮູ້ ລາວບໍ່ເຄີຍຂາຍດິນນະ. ແນວມັນຢູ່ ແນວມັນຢູ່. ລາວເວົ້າ ຄົນເຄິ່ງລາວ ເທົ່າໃດບາດນີ້? ແຕ່ວ່າ ເຂົາໄລ່ເປັນເປີເຊັນບໍ່? ແມ່ນ ໄດ້ຍິນອັນພໍ່ໃຫຍ່ນັ້ນເວົ້າມື້ເຊົ້ານີ້ວ່າ ເຂົາເອົາ 10,000 ຕໍ່ພັນ. ກໍສະແດງວ່າ 5,000 ລາວເວົ້າ. ແຕ່ວ່າກໍຄ່າວເບິ່ງຊື່ດອກ ລາວວ່າ ຟັງເບິ່ງບັດອັນມື້ຕົວຈິງພຸ້ນແຫຼະ ລາວວ່າ. ເຮົາກໍຍັງບໍ່ຮູ້ນະ ບາງເທື່ອອາດຈະຖືກກວ່າຫັ້ນ ຫຼືວ່າແພງກວ່າຫັ້ນບໍ່ ແນວໃດ ເຮົາກໍຍັງບໍ່ຈັກລາຍລະອຽດເທື່ອ ຕ້ອງຟັງເບິ່ງໃນບ້ານ ລາວວ່າ. ເພາະແຕ່ລະບ້ານມັນບໍ່ໄດ້ສ່ຳກັນໃດ ອັນນີ້ນະເນາະ. ແມ່ນ ທຳນຽມ ທຳນຽມຕົວນີ້. ອຶ້ງເລີຍບໍ່ເຈົ້າບັດນີ້? ອຶ້ງເລີຍ. ວ່າອີງຕາມແຕ່ລະບ້ານຕັ້ງກົດເອົາ. ແມ່ນໆ. ຖືວ່າໜ້າຈະຄົບແລ້ວພີ່ນ້ອງເນາະ ຄາດການແບບເກືອບ ເຈົ້າເຫັນເງິນ 50,000 ເຕັມກຳມືພຸ້ນລະ ເບົາຫຼີຈັ່ງວ່າ 100% ນະ. ແຕ່ວ່າຕອນນີ້ກໍຍັງຈ້ຳໄວ້ຢູ່ພີ່ນ້ອງເນາະ ແມ່ນບໍ່ ບ່າວຈ່ອຍ? ຍັງ 9.9 ບໍ່? ໂອ້ຍ ບ່າວຈ່ອຍເອີຍ. ໂອ້ ແບບວ່າອັນນີ້ນະ ຕາມທີ່ທາງເອື້ອຍຈູດີ້ລາວເວົ້ານະ ແບບວ່າຮ້ອຍຢູ່ແລ້ວ ເພາະວ່າທາງຜູ້ໃຫຍ່ແບບເພິ່ນບໍ່ໄດ້ສົມທົບ ແບບວ່າບໍ່ແມ່ນເປີດສົມທົບ ເພິ່ນວ່າເພິ່ນຕັ້ງຊວນກັນມາຊື້ໂລດຫັ້ນນະ. ແລ້ວແຕ່ຜູ້ໃຫຍ່ເພິ່ນເອງ. ແມ່ນໆ ເຈາະຈົງເຂົ້າມາຊື້ໃຫ້ເລີຍ ແບບໝູ່ຄູ່ເພິ່ນຫັ້ນນະ. ອັນນີ້ນີ້ຕ້ອງບອກເລີຍໄດ໋ FC ຈັກໜ້ອຍວ່າທາງທີມງານເຮົາເປີດສົມທົບ ບໍ່ໄດ້ສົມທົບ. ແມ່ນໆ ແບບໝູ່ຄູ່ເພິ່ນຊວນກັນນະ ມາຊື້ໃຫ້ເລີຍແບບນີ້ນະ. ໂດຍ ແຕ່ລະຄົນນະ ເພິ່ນແບບວ່າຢາກໃຫ້ຮັບໜ້າທີ່ຂອງໃຜຂອງມັນ. ໂດຍ ນະ ຜູ້ໃຫຍ່ແຕ່ລະຄົນເພິ່ນຢາກໃຫ້ຮັບໜ້າທີ່ ຜູ້ນີ້ຮັບໜ້າທີ່ຕົວນີ້ ຜູ້ນີ້ຮັບໜ້າທີ່ຕົວນີ້ແຫຼະ ຢູທູບເບີກໍສາມັກຄີກັນ ເພິ່ນເວົ້າຫັ້ນນະ. ໂດຍ ແມ່ນບໍ່ ບ່າວຈ່ອຍ? ເຂົາບອກຫ້າມເມືອເລີຍບໍ່ ຄືແນວໃດ? ຈັ່ງວ່າເດີ ອັນນີ້ກໍໄດ້ ໜ້າຈະເມືອເລີຍ ພໍ່ແພດລາວໜ້າມາດຢູ່. ບໍ່ເມືອ ບໍ່ເມືອບໍ່? ເພິ່ນສ້າງຢູ່ນຳເຂົາເນາະ. ເຂົາເມືອເລີຍ. ເອົາເມືອເລີຍບໍ່? ແຕ່ເນາະ ຍັງໄປຢູ່ນັ້ນຢູ່ ພີ່ນ້ອງເອີຍ. ໃຜແດ່ຢູ່ໃນຖຽງນີ້ ເຈົ້າຮູ້ແລ້ວບໍ່? ບໍ່ໄດ້ຮູ້ເລີຍ. ບໍ່ໄດ້ຮູ້ຊ້ຳ. ຂ້ອຍຮູ້ແຕ່ອັນຜູ້ປ້າ ຜູ້ເພິ່ນ ຊື່ເພິ່ນຈັ່ງໃດນະ? ລືມເດ້ ຖາມຢູ່ເມື່ອວານ ວັນນີ້ລືມເດ້ ເຮົາບໍ່ໄດ້ຖາມເລື້ອຍວະ. ແມ່ນ ຖາມບ່າວບອດກ່ອນ ລາວມີເງິນເທົ່າໃດ? ເອົ້າ ບ່າວບອດ ເຈົ້າມີເທົ່າໃດເງິນນະ? ຈັກເທື່ອ ເຫັນກໍແຕ່ຢູ່ຮ້ານກັບເຂົ້າແລ້ວນີ້. ນັ້ນລະ ຂ້ອຍຍັງອຸກ ເທົ່າໃດແລ້ວ? ເງິນເອົາມາໂຮມກັນຊື້ດິນນະບໍ່? ໂດຍ ກໍ 10,000 ບາດ. ເດ້ ແຕ່ບ່າວວຽງໄຊເດ້ ບ່າວວຽງໄຊເດ້? ຮະ 10,000. ບ່າວວຽງໄຊກໍ 10,000 ບາດຄືກັນ. ແມ່ນ ໆ ວ່າງ່າຍ ຜູ້ລະ 10,000 ບາດ ຕອນນີ້ ສອງຄົນນະເຈົ້າ ລະແມ່ນໄດ້ ຖືວ່າໃນເນື້ອທີ່ຕອນນີ້ນີ້ ຫຸ້ນກັນເນາະ ຄືບ່າວບອດນີ້ 20% ບ່າວວຽງ 20% ແລ້ວສົມມຸດວ່າເອື້ອຍບຸນລາວໄດ້ 10,000 ກໍ 20%. ໂດຍ ບ່າວແສນນີ້ ຄັນລາວໄດ້ 20,000 ນີ້ ລາວກໍໄດ້ 40% ເດ້. ແມ່ນໆ ມັນລວມກັນລະເປັນ 100 ບາດນີ້ ແບບວ່ານີ້ລະເປັນລະບົບແບບຮັກແພງກັນ ບ່າວວຽງໄຊ. ໂດຍ ຢ່າລືມ ແບບວ່າຄັນມື້ຊື້ທີ່ດິນນີ້ ເຮົາຕ້ອງນັດບ່າວຈ່ອຍພ້ອມໃດ໋. ເບິດຄູ່ຄົນຫັ້ນແຫຼະ. ນັດບໍ່ບ່າວຈ່ອຍນີ້? ໂອ້ຍ ບໍ່ນັດບ່າວຈ່ອຍຊິເປັນໄປໄດ້ເນາະ. ຊົ່ວລະ ແມ່ນເບິດຄູ່ຄົນຫັ້ນແຫຼະ. ໂອ້ ເພື່ອງກໍຫຼາຍອີກເດ້ພວກພີ່ນ້ອງ. ຕ້ອງນັດກັນຈັບເຈືອຈັ່ງມາ. ແມ່ນ ໄວ້ໃຫ້ງົວ ເຮົາກໍຊ່ວຍໆແດ່ຈັກໜ້ອຍເນາະ. ໂອ້ ລະດັບຊ່ຳນີ້ແຫຼະ ເວົ້າງ່າຍໆຊະ. ລະດັບທ່ຽງ ແມ່ນ ຂຶ້ນໄປ ນີ້ແຫຼະ ເພື່ອພວກຍາກວຽກຄ້ານໃຫ້ຄ້ານ ແລ້ວ ແລ້ວອອກໄປຫາກິນເຂົ້ານະ ແລ້ວກໍໄດ້ເນາະ. ແມ່ນ ອອກໄປກິນເຂົ້າ ລົງຄລິບລົງຫຍັງຢູ່ນອກພຸ້ນເລີຍ. ດີໆໆ ນີ້ລະ ມັນເປັນຄວາມສາມັກຄີ. ໂດຍ ນີ້ລະພີ່ນ້ອງເອີຍເນາະ. ຕິເຕີ ລາວຄືບໍ່ຫາແບ່ງຂາຍຢູ່ນີ້ເນາະ ຄືວ່າແລ້ວດິນລາວກໍບໍ່ຫຼາຍເນາະ. ຄັນແມ່ນລາວຂາຍຈັກແຈໜຶ່ງເນາະ ບໍ່ກວ້າງຊ່ຳນັ້ນຫັ້ນນະ. ກວ້າງ ຄືເວົ້ານະ ເຂົາເວົ້າແສນກະເອົາຊິໄດ້ວ່າ 30 ຄູນ 30 ນະ. ຂ້ອຍໄປເບິ່ງມື້ເຊົ້ານີ້ລາວຊີ້ໃຫ້ຂ້ອຍວ່າ ຂ້ອຍຢ້ານກົວ. ເອົາແລ້ວ ເອົາເບິ່ງ ເອົາ ສົມມຸດເດີ ສົມມຸດເດີ ໄດ້ຍິນເນາະ ໄດ້ຍິນທາງບ່າວບອດຖາມແມ່ປ້າມື້ເຊົ້ານີ້ ແມ່ປ້າວ່າຢ້ານອັນພໍ່ຕູ້ ເອີຍ ບໍ່ແມ່ນພໍ່ຕູ້ຕິ ບ່າວຄຳຫຼ້ານະ ລາວບໍ່ມີສຳມະໂນຕົວເລກຫັ້ນນະ ແລ້ວຖ້າເຈົ້າຫາລືກັນເພື່ອມີທາງອອກນະ ອັນສົມມຸດວ່າເຈົ້າຊິຫາລືກັນແບບໃດຫັ້ນນະ. ເພາະວ່າເອົາຊື່ໆເຂົ້ານີ້ມັນກະຄືອັນເຮົາໄດ້ຮັບຄຳແນະນຳຫັ້ນແຫຼະ. ຂ້ອຍຖາມລາວຕະກີ້ນັ້ນ ວ່າມັນຢູ່ໃນອັນປຶ້ມສຳມະໂນໃນອັນເອື້ອຍລາວ ແຕ່ວ່າ ຕ້ອງຕວດເຂົ້າອີກທີບໍ່? ຕ້ອງຕວດເບິ່ງອີກເທື່ອໜຶ່ງ ເພາະວ່າລາວເອື້ອຍລາວມາເຮັດໃໝ່ນີ້ ຢ້ານບ່າວຄຳຫຼ້າ ຊ່ວງຕອນເຂົາເຮັດໃບສຳມະໂນໃໝ່ນະ ບ່າວຄຳຫຼ້າຍັງຢູ່ພຸ້ນ ຕົກຫຼົ່ນເນາະ. ແມ່ນ ຢ້ານເອື້ອຍເຂົາບໍ່ດຶງເຂົ້າໃນຕອນນັ້ນຫັ້ນນະ ລາວເວົ້ານະ. ໂດຍ ຂ້ອຍເຄີຍຖາມລາວແລ້ວເມື່ອວານ. ໂອ້ ໂດຍ ກໍຄື ຄັນຖ້າເຮົາອັນນັ້ນກໍມື້ອື່ນເນາະ ມື້ອື່ນກໍຄັນບ່າວວຽງໄຊມາກໍໃຫ້ບ່າວວຽງໄຊດຳເນີນການຕວດສອບຕົວນີ້ເລີຍ ຂ້ອຍວ່າ. ໂດຍ ເພາະວ່າເອົາແບບເລັ່ງດ່ວນໄດ໋ຕົວນີ້. ແມ່ນ ຕວດສອບວ່າມີຊື່ໃນຫົວຂົວໃຫຍ່ບໍ່? ໂດຍ ໃນກົງຕົນບ້ານບໍ່ຫັ້ນນະ. ໂດຍ ເຖິງຊິບໍ່ມີໃນປຶ້ມ ເລື່ອງນີ້ມັນຕ້ອງເຖິງນາຍບ້ານນະ. ເຖິງນາຍບ້ານ ຮະ? ແມ່ນ ເຖິງນາຍບ້ານແນ່ເນາະ ເຮົາຊິຊື້ດິນເດ້ ມັນຕ້ອງເຖິງແນ່ເນາະ. ແມ່ນ ຕ້ອງເຖິງ ແລ້ວກໍຕວດສອບ. ເຂົາເຕັມເຜືອກແລ້ວມື້ອື່ນ. ຄືເຮົາເຄີຍໄດ້ຮັບຄຳແນະນຳຈາກຜູ້ຫຼັກຜູ້ໃຫຍ່ ຫາກແຕ່ວ່າເຮົາຕ້ອງເຂົ້າໄປຖາມເບິ່ງເພິ່ນກ່ອນຫັ້ນນະ. ແມ່ນ ໄດ້ຮັບ ຖາມຄຳ ກໍຂໍຄຳແນະນຳຈາກເພິ່ນ. ເນາະ ຝົນຢາດແລ້ວເຮີ້ຍ. ເອົາເລີຍ ບໍ່ເຖິງຕຳຫຼວດດອກເລື່ອງນີ້ ເຖິງແຕ່ນາຍບ້ານ ເຖິງແຕ່ນາຍບ້ານ ເພາະວ່າອັນເຮົາຊື້ດິນຕອນຕໍ່ຫຍ້າຊື່ເນາະ. ດີໃຈນຳ ດີໃຈນຳທີມງານທີ່ມີຄວາມສາມັກຄີກັນ ໂດຍສະເພາະບ່າວຈ່ອຍ ເນາະບ່າວຈ່ອຍ. ເອົ້າ ດຽວໃຫ້ບ່າວຈ່ອຍເວົ້າເລື່ອງຢູທູບລາວກ່ອນ ເປັນຈັ່ງໃດ ລົງໄປແລ້ວນະ? ບໍ່ຂຶ້ນເລີຍ. ໃຫ້ບ່າວຈ່ອຍຖາມທາງກ້ອງກ່ອນ ມາ ຂ້ອຍຊິເຂົ້າໄປເອົານຳນັ້ນກ່ອນ ຈັກໜ້ອຍມັນຊິ ຢູທູບຂ້ອຍບໍ່ຂຶ້ນ ຊ່ວງນີ້ຈັກມັນເປັນຫຍັງ ບໍ່ຂຶ້ນບໍ່ວິວ? ແມ່ນ ຝາກ FC ບ່າວໂອຕິດຕາມແດ່ເດີ. ເອົາ ຕິດຕາມເບິ່ງໃຫ້ບ່າວຈ່ອຍແດ່ເດີພີ່ນ້ອງ ລາວລົງໄປມີແຕ່ສີ່ຫ້າຄົນເບິ່ງ. ຈັກຊິວ່າແນວໃດເນາະ ຂ້ອຍລົງໄປກີ້ນີ້ກໍຊົ່ວໂມງໜຶ່ງໄດ້ແຕ່ 60 ຄົນ. ຮະ? ສົງໄສ FC ເພິ່ນຍັງບໍ່ທັນເຫັນເນາະ. ຕອນຄືນພຸ້ນເພິ່ນຊິເບິ່ງ FC ຢູ່ຕ່າງປະເທດເດ້ເພິ່ນນອນ. ຍັງມີ FC ຕ່າງປະເທດ. ແລ້ວເຈົ້າມີຄວາມເຫັນວ່າແນວໃດບ່າວຈ່ອຍກັບຢູທູບເຈົ້າ? ຂ້ອຍຍັງງົງຢູ່ເລີຍນີ້ ມັນບໍ່ມີຄົນເບິ່ງ ເມື່ອຍ ທໍ້ແທ້ເດ້ນີ້ ທໍ້ແລ້ວ ທໍ້ແລ້ວ. ເອົາແຫຼະ ຈັກຊິເຮັດແນວໃດ ຖ້າບ່າວຄຳຫຼ້າດຽວນີ້ນະ. ຢາກໃຫ້ເພິ່ນມາເບິ່ງນີ້. ຫຶ? ໃຫ້ເພິ່ນເບິ່ງຈັກວິວລະ? ດັງ ເບິ່ງທຸກວິວນັ້ນແຫຼະ. ດັບ 100 ນີ້ແລ້ວບໍ? ເພາະວ່າເພິ່ນເບິ່ງເທົ່າໃດເຮົາກໍດີໃຈແລ້ວບໍ່ຈ່ອຍ? ແມ່ນ ຄັນເພິ່ນເບິ່ງນະ ໜ້ອຍໜຶ່ງກໍດີໃຈນະ. ດຽວບ່າວລີນັ່ງນຳກ່ອນພີ່ນ້ອງເອີຍ. ໄດ້ຢູ່ດອກ. ນັ່ງນຳເວົ້າໃຫ້ມັນຈົບຄລິບກ່ອນນະ ໃກ້ຊິຈົບແລ້ວນີ້. ສຳພາດບ່າວບອດເດ້ນີ້ ຫຼືພໍແລ້ວ? ແນວໃດພໍແລ້ວ. ບ່າວບອດມີເທົ່າໃດລະ ເງິນທີ່ດິນ? 10,000 ບາດ. ເອົາມາດູ ເທົ່າໃດຊິນັບນີ້. ບໍ່ ບ່າວຈ່ອຍຍັງບໍ່ທັນເອົາໃຫ້. ເອົາເລີຍ ເອົາແລ້ວ. ກໍຄືເກັບໄວ້ກ່ອນ ເຮົາບໍ່ນັບທົ່ວທີບ ຢ້ານໂຈນເນາະ. ຢ້ານມັນເຫ່ຍເນາະ. ແມ່ນແລ້ວ. ກໍຄືບ່າວລີກໍມີຂ່າວດີຄືກັນໄດ໋. ໂຕໃດ? ບ່າວລີມີເງິນມາຊື້ໝໍ້. ຊື້ໝໍ້. ຕ້ອງໄປຖາມຜູ້ປົກຄອງລາວກ່ອນ ວ່າຊິໃຫ້ເຮັດກິນຢູ່ ຢ້ານລາວຢ້ານໄໝ້ຂອງເພື່ອນລາວ. ແມ່ນໆໆ ເພາະວ່າເຮົາມີເງິນງົບປະມານມາຊື້ໝໍ້ເດ້ພີ່ນ້ອງເນາະ. ເພາະວ່າໄດ້ຍິນຜູ້ປົກຄອງລາວເວົ້າວ່າ ຢ້ານໄຟໄໝ້ຂອງເພື່ອນ. ເອົາເລີຍ ມື້ເຮົາເຂົ້າມາທຳອິດເນາະ ວ່າຈ້ະ. ເພາະວ່ານີ້ເງິນ ຖ້າສົມມຸດວ່າ ເພາະວ່າບ່າວລີໄດ້ຮັບເງິນເພິ່ນມາແລ້ວເດ້ ບ່າວລີຕ້ອງບອກເພິ່ນວ່າເຮົາຊິຊື້ຫຍັງ ເພາະວ່າມັນຂາດເຄື່ອງຄົວເດ້ຕອນນີ້. ແມ່ນ. ສົມມຸດວ່າເຮົາປ່ຽນແຜນໄປຊື້ແນວໃໝ່ ເຮົາກໍຕ້ອງໄດ້ແຈ້ງເພິ່ນກ່ອນເນາະ ບ່າວຈ່ອຍ Channel ແມ່ນບໍ່? ແມ່ນ. FC ທາງຝັ່ງໄທ ບ່າວຈ່ອຍເອີຍ. ໂອ້ ນີ້ຖືກຕ້ອງທີ່ສຸດເລີຍ. ໃຈດີຈິງ ໆ ໃຈດີ ສຸດຍອດເລີຍ. FC ໃຈດີເບິດສູ່ຜູ້ສູ່ຄົນ ທັງຜູ້ເພິ່ນຕິດຕາມ ເບິ່ງ ເພິ່ນເບິ່ງກໍເປັນກຳລັງໃຈໃຫ້ເຮົາແລ້ວໄດ໋ຫະ. ແມ່ນ ເພິ່ນກໍໃຈດີແລ້ວເດ້. ເພິ່ນເບິ່ງເພິ່ນກໍເປັນກຳລັງໃຈແລ້ວ. ແລ້ວຝົນຄືບໍ່ຕົກຈັກເທື່ອນີ້ບ່າວຈ່ອຍ? ບໍ່ຮູ້ຄືກັນ ຢາກດຳນາກໍບໍ່ມີຮອດຝົນ. ດຳນາ ບໍ່ຈ້ອຍແຮງບໍ່ດຳນາຈັກເທື່ອ. ອ້າວ ກໍຢາກດຳແລ້ວ ເບິ່ງໂພດ ດຳນາກໍບໍ່ມີຮອດນ້ຳ. ອ້າວ ໄກ່ ໄກ່ໄຂ່ ຊື້ເຄື່ອງຊື້ຂອງ ໄປຊື້ຕົ້ມຂະໜົມນີ້ຝາກເອົາ. ຈັກໜ້ອຍເບົາອີ່ຫຼີວ່າ ຈັກໜ້ອຍລາມໄປຮອດຖຽງແຖວພຸ້ນແຫຼະ. ຫຍັງເນາະ ໄທບໍ່? ບໍ່ແມ່ນ ການຖ່າຍຄລິບເພື່ອສືບຖາມເລື່ອງລາວເນາະ. ເອີ ວ່າບອດວ່າມີຄວາມເຫັນແນວໃດລະ? ອາດຈະເປັນໄປໄດ້ເນາະ. ອາດເປັນໄປໄດ້. ເອົາໄກ່ຂັນຢູ່ເທິງ ຈັກໜ້ອຍ ຕົ້ນໄມ້ ແຖວທີ່ດິນໃໝ່ນະ ແມ່ນເຂດເບິດຫັ້ນເນາະ ໂດນຖ່າຍເບິດ. ຄັນອັນເຂົາທຸກຍາກເນາະ. ເດ້ ສາບຸນມາລະບາດນີ້. ເອົາໄປເບິ່ງດິນລາວກ່ອນ ເປັນໃດ? ໄປບໍ່? ເບິ່ງດິນເລີຍບໍ່? ເຮົາບໍ່ທັນໄດ້ອັນນັ້ນເນາະ. ເອີ ໄປ ລາວຊິໄປ ໄປລັດຢູ່ພີ້ ໄປຖາມລາວກ່ອນ. ໄປຖາມເຮັດຫຍັງ? ຖາມໃຜລະ? ດຽວລາວວ່າຫັ້ນນີ້ ໄປບໍ່? ໄປແລ້ວ ໄປພີ່ນ້ອງເນາະ. ໄປ ໄປລະ ມາເລີຍ. ຂ້ອຍຂໍຖາມລາວເລື່ອງລາວຊິໜຶ້ງເຂົ້າກິນເອງນີ້ກ່ອນນີ້. ເອົາ ກາວເດ້ ຢ່າໄປເຮັດຂອງລາວ ຫັ້ນບໍ່ ບໍ່ເຮັດເພນະ. ຄິ້ວນີ້ມັນຄິ້ວບໍ່ແມ່ນຂອງລີໂວເນາະ ຄິ້ວແຕ່ງອາຈານ. ໂອ້ຍ ເມື່ອຍເດ້ບາດນີ້ ໂທເອົາພໍ່ແພດນະ. ແມ່ນບໍ່ ບ່າວຈ້ອຍ? ແມ່ນບໍ່ ສຽງລົດນະ? ໄປໆ ກົກໝາກອັນນີ້ ໝາກຫຍັງໄອ້ບອດນີ້? ທີ່ເອື້ອຍບຸນພາ ຖາມກັນພໍດີເລີຍ ມາພໍ້ອະໄລກໍໄດ້. ແມ່ນໆໆ ແມ່ນ ເນາະ ຍັງຊອກຫາຫຍັງນະ? ຊອກຫາພໍ່ແພດ. ລົດໃຜ? ພໍ່ແພດ. ສະບາຍດີເດີ ເດີ ສະບາຍດີ. ໂອ້ຍ ເຈົ້າຂອງທີ່ດິນໃໝ່ຄືຍ່າງມາດແທ້ທາງຫຼັງຫັ້ນ ຈົນຊິເປັນລົມແລ້ວ. ພີ້ ນັ່ງຮົ່ມພີ້ນະພີ້. ແມ່ນໆ ມາພີ້ ມາພີ້. ສ່ຳພວກ ສ່ຳຄົນຊື້ແບ້. ໄປພໍດີແລ້ວມາພໍ້ກັນ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເນາະ ໄດ້ຍິນແຕ່ວ່າຂ່າວດີ ຂ່າວດີ ຂ່າວດີຫຍັງບໍ່ບອດ? ຈັ່ງວ່ານີ້ແຫຼະ ມັນກໍໄດ້ ເປັນຈັ່ງໃດ? ເອົາ ດຽວເວົ້າລິດ ຊື່ວ່າລະບໍ່ນີ້? ຊື່ລະ ຊື່ວ່າ ຍັງບໍ່ຊື່ ເອົາ ເອີ້ນຢູ່ເນາະ ບໍ່ບອດ ຊື່ລະນະ. ຊວນພໍ່ແພດໄປດິນໄປ. ເວົ້າໂອລິ ຈະຈື່ບໍ່ຜູ້ທາງຫຼັງ? ຈື່ໄດ້ໃດ? ເຮີ້ຍ ໃຜກໍຈື່ວ່າຈ້ອຍນີ້ ລາວວ່າຈື່ງ່າຍລາວວ່າ ໃຜກໍຈື່ໂລດ ໄປໃສຕາມເນາະ. ໄປຫຍັງໄປເຈົ້າແພດ? ເອົ້າ ບາດນີ້ ນັ້ນແຫຼະ ໄປຖາມ ແມ່ນ ໄປດິນນະ ໄປ ຂີ່ລົດຈັກໄປໄດ໋ ຂີ່ລົດຕູ້ຄຳນີ້ ເອີ ຂີ່ໄປເບິດແຫຼະ ເອົາບໍ່ຄັນນີ້ ເຈົ້າ ຫັ້ນນະ ນີ້ໝາກອີຕຸບ ໄປຢາກຖາ ຊິໄປນີ້ນີ້ ດຽວຍັງບໍ່ໄດ້ໄປ. ໂອເຄ ບາດນີ້ພີ່ນ້ອງເນາະ ຈັ່ງໃດກໍເບົາລິຊິໄດ້ຂໍຕົວກ່ອນເດີ ຝາກກົດໄລກົດຕິດຕາມຄືເກົ່າຄືເດີມພີ່ນ້ອງເນາະ. ເຮົາຊິໄປຖ່າຍພຸ້ນບໍ່? ໂອເຄເດີພີ່ນ້ອງ.